າຫານບ້ານໆເຮົາ ໜຶ້ງໜໍ່ຂ່າພີ່ນ້ອງ ລວກຜັກລວມ. ຜັກບົ້ງ ບວກ ມື້ນີ້ບໍ່ໄດ້ຊຸບມື້ນີ້. ເມນູເພື່ອສຸຂະພາບອີກແລ້ວເດີພີ່ນ້ອງເອີຍເນາະ ຕອນເຊົ້າໆ ມາເດີ ມາເດີ ຜັກລວມຮິດເນາະ ຢູ່ໃນສວນຂອງເຮົານີ້ແຫຼະ ເກັບສົດໆຈາກສວນເລີຍພີ່ນ້ອງເອີຍ. ເອົາເນາະ ກາບທັກທາຍສະບາຍດີເບິດທຸກທ່ານ. ມື້ນີ້ມາໜຶ້ງຜັກຄືເກົ່າພີ່ນ້ອງເອີຍ ບໍ່ໜຶ້ງເຫິງເນາະມື້ນີ້ເນາະ. ເມນູເຮົາມື້ນີ້ ປ້າ ພີ່ນ້ອງເອີຍ ຜັກລວມຮິດຈາກສວນ ໃສ່ໄປເລີຍເນາະ. ເບິ່ງ ຜັກກໍຈຸກໆເລີຍພີ່ນ້ອງເອີຍ ເປັນຫວດເນາະ. ເບິ່ງ ມື້ນີ້ມາກິນເມນູໜຶ້ງຜັກ ມີຫຍັງກໍໃສ່ໄປເລີຍພີ່ນ້ອງ. ຫວດໃຫຍ່ໆເລີຍພີ່ນ້ອງເອີຍ ເຕັມຫວດໆເນາະ. ມື້ນີ້ຜັກໃຫ້ພີ່ນ້ອງ ຜັກຈຸກໆເລີຍ. ມາເດີພີ່ນ້ອງເດີ ມາກິນນຳກັນ ອາຫານບ້ານໆເຮົາ ໜຶ້ງໜໍ່ຂ່າພີ່ນ້ອງ ລວກຜັກລວມ. ມາພີ່ນ້ອງເອີຍ ມາເດີ ມາເດີພີ່ນ້ອງເດີ ຕິບເຂົ້າໃຫຍ່ໆເລີຍເນາະ. ພີ່ນ້ອງເອີຍ ມາ ມາ ມາກິນນຳກັນ ເຫື່ອໄຫຼໄຂ່ຍ້ອຍພີ່ນ້ອງເອີຍ. ແຈ່ວກະປິ ແປ້ງກ່ອນ. ປ້າ ພີ່ນ້ອງເອີຍ ເບິ່ງແດ່ ຄຳແລກແຫກໝານ. ບວບພີ່ນ້ອງ. ທອດອັນໝູ ແຊບບວບ. ຫວານແຮງພີ່ນ້ອງ. ມື້ນີ້ຫັ້ນລວກພໍດີກິນພີ່ນ້ອງ ເບິ່ງແດ່ ບວບຫາ ຍອດບວບ. ແຊບໝູ. ຂ່າອ່ອນພີ່ນ້ອງເອີຍ. ນີ້ກໍຜັກບົ້ງ ມື້ນີ້ຫັ້ນ ໜຶ້ງພໍດີມື້ນັ້ນນັ້ນ ໜ້າໂພດພີ່ນ້ອງເອີຍ. ຜັກບັກນັດ. ເບິ່ງແດ່ພີ່ນ້ອງ ຜັກຫັ້ນ ນີ້ຫັ້ນ ດອກບັກບວບເນາະ. ແຊບ ເມນູເຂົ້າເບິດຕິບ. ບວບປູກເອງພີ່ນ້ອງ. ຜັກບົ້ງ. ນຳຂ່າ. ແມງວັນໄດ້ກິນກະປິ ບີບບັກນາວໃສ່ພີ່ນ້ອງເອີຍ ໝາກເຜັດສົດແຊບ. ມາເດີພີ່ນ້ອງເດີ. ດອກຂ່າພີ່ນ້ອງ ໃຜເຄີຍກິນແດ່? ກິນ ແຊບພີ່ນ້ອງເອີຍ ຫອມ. ອ່ອນຄັກ ເບິ່ງແດ່ບວບຫາ. ຜັກຂົມ. ຜັກບົ້ງນີ້ຫະ. ຕອກຜັກ. ຜັກບົ້ງ. ຜັກລວມຮິດ. ເມນູເຂົ້າບໍ່ຕິບພີ່ນ້ອງເອີຍ. ຂ່ານີ້. ທຸກຢ່າງມັນເກັບໃນສວນຕົວເອງເບິດ. ແມງວັນຫຼາຍ. ບວກ ມື້ນີ້ບໍ່ໄດ້ຊຸບມື້ນີ້. ປົ່ນປາເດ້ເນາະພີ່ນ້ອງເນາະ ຄືຊິຄັກ. ດອກມັນນີ້ພໍໄດ້ກິນ. ໄມໃກ້ຄໍ. ຫຼາຍເຕີບໄດ໋ພີ່ນ້ອງເອີຍ ໃນຫວດກໍຍັງເນາະ. ແຈ່ວບໍ່ຄັກ. ເອົາກະປິໄປປີ້ງພີ່ນ້ອງເອີຍ ບ່າວພາມີບໍ່ມີໃບຕອງ ແລ້ວໃສ່ອັນໃບໝາກບວບເອົາ ໃສ່ນ້ຳຕານໜ້ອຍໜຶ່ງເນາະ ໃສ່ແປ້ງນົວ ບີບໝາກນາວໃສ່ ໝາກເຜັດສົດ ກະທຽມປະມານສອງງິ້ມນ້ອຍ. ຂ່ານຳເບິ່ງພີ່ນ້ອງ. ຜັກສົດຕົ້ນອວບໆ ໃຫຍ່ໆ. ໝູທອດ. ຊິກິນໄດ້ປານໃດເນາະພີ່ນ້ອງເນາະ ຄົນເຮົາກໍໄດ້. ກິນບໍ່ເບິດກໍໃສ່ໂຕະອີກເນາະ ຫ້ວຍກໍຍັງ. ອີ່ມບາດນີ້. ຄັບ. ແຊບຄັກພີ່ນ້ອງເອີຍ. ກິນຜູ້ດຽວເດີພີ່ນ້ອງເດີ ຢ່າວ່າກັນ. ອີ່ມຄັກ. ເບິ່ງພີ່ນ້ອງ ປ້າ ເບິ່ງແດ່ ຍັງເຫຼືອເນາະ ເອົາເຂົ້າຕູ້ໄວ້ພີ່ນ້ອງເອີຍ ໃນຫວດເຮົາກໍຍັງຢູ່. ໄປເນາະ ສຳລັບຄລິບນີ້ ມາກິນອາຫານບ້ານໆໃຫ້ເບິ່ງເດີພີ່ນ້ອງເອີຍ. ເບິ່ງແດ່ ນີ້ຂ່ານະ ບໍ່ເບິດພີ່ນ້ອງເອີຍ. ພໍດີໄດ້ເຕັມຫວດໜຶ່ງ ຜັກກໍຫວດໜຶ່ງ ອັນນີ້ກໍຫວດໜຶ່ງເນາະ. ໂດຍ ຖ້າມັກຄລິບນີ້ກໍຝາກກົດໄລກົດແຊເດີ ພໍ່ໆແມ່ໆເອີຍເນາະ. ຂອບຄຸນ ຂອບຄຸນສູ່ໝ່ອງສູ່ບ່ອນ. ຈາກຄລິບນີ້ໄປແລ້ວພີ່ນ້ອງເອີຍ ອີ່ມແລ້ວ ຝາກກົດໄລກົດແຊເດີພີ່ນ້ອງ. ບາຍບາຍ.